ລາວເປີດໂຕບໍລິສັດຄ້ຳປະກັນສິນເຊື່ອ ເພື່ອຊ່ວຍໃຫ້ພາກທຸລະກິດສາມາດເຂົ້າເຖິງແຫຼ່ງທຶນ. ສປປ ລາວ ໄດ້ປະກາດສ້າງຕັ້ງບໍລິສັດຄ້ຳປະກັນສິນເຊື່ອລາວຈຳກັດຜູ້ດຽວ ຫຼື ບຂສ ມີເປົ້າໝາຍເພື່ອປົດລັອກບັນຫາທີ່ເປັນອຸປະສັກຂອງຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃນການເຂົ້າເຖິງສິນເຊື່ອ ຍ້ອນຂາດຫຼັກຊັບຄ້ຳປະກັນ, ເຊິ່ງບໍລິສັດດຳເນີນງານພາຍໃຕ້ການກວດກາຂອງທະນາຄານແຫ່ງ ສປປ ລາວ ແລະ ຖືຫຸ້ນທັງໝົດໂດຍກະຊວງການເງິນ. ພິທີເປີດໂຕມີຂຶ້ນທີ່ໂຮງແຮມຄຣາວພາຊາ ນະຄອນຫຼວງວຽງຈັນ ໃນວັນທີ 9 ເມສາ 2026 ໃຫ້ກຽດເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີຜູ້ປະຈຳການ, ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີຕາງໜ້າຈາກບັນດາກະຊວງ, ຂະແໜງການທີ່ກ່ຽວຂ້ອງ, ທະນາຄານທຸລະກິດ, ຄູ່ຮ່ວມງານເພື່ອການພັດທະນາ ແລະ ຜູ້ນຳທາງທຸລະກິດການພັດທະນາ ແລະ ຊຸກຍູ້ສົ່ງເສີມຫົວໜ່ວຍ ຈນກ ຢູ່ ສປປ ລາວ. ບໍລິສັດຄ້ຳປະກັນສິນເຊື່ອລາວຈຳກັດຜູ້ດຽວ ມີຖານະເປັນສະຖາບັນການເງິນໜຶ່ງ ທີ່ຖືກອອກແບບມາເພື່ອຊ່ວຍໃຫ້ຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ ຫຼື ຈນກ ທີ່ພວກເຂົາເຄີຍພົບຄວາມຫຍຸ້ງຍາກໃນການເຂົ້າເຖິງໃນໄລຍະຜ່ານມາ, ສາມາດເຂົ້າເຖິງເງິນກູ້ຢືມຈາກທະນາຄານ. ທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າກ່າວວ່າ, ຫົວໜ່ວຍ ຈນກ ແມ່ນກະດູກສັນຫຼັງຂອງພື້ນຖານເສດຖະກິດແຫ່ງຊາດ, ແຕ່ຍັງມີຂໍ້ຈຳກັດໃນການເຕີບໂຕ ຍ້ອນຂາດຫຼັກຊັບຄ້ຳປະກັນ ເພື່ອເຂົ້າຫາແຫຼ່ງທຶນຂອງທະນາຄານ. ການສ້າງຕັ້ງ ບຂສ ແມ່ນຄວາມມຸ່ງໝັ້ນຂອງລັດຖະບານໃນການແກ້ໄຂບັນຫາດັ່ງກ່າວໂດຍກົງ. ໃນ ສປປ ລາວ, ເຈົ້າຂອງທຸລະກິດກຳລັງປະເຊີນກັບຄວາມຫຍຸ້ງຍາກ ຍ້ອນທະນາຄານປະຕິເສດການປ່ອຍກູ້ ຫາກບໍ່ມີຫຼັກຊັບຄ້ຳປະກັນທີ່ພຽງພໍ, ໃນຂະນະທີ່ບາງທຸລະກິດແມ່ນຂາດຫຼັກຊັບຄ້ຳປະກັນໃນການກູ້ຢືມ, ສົ່ງຜົນໃຫ້ຜູ້ປະກອບກິດຈະການທີ່ມີຄວາມສາມາດສູນເສຍໂອກາດໃນການຂະຫຍາຍຕົວ, ບໍ່ສາມາດປະກອບສ່ວນໃນການສ້າງວຽກເຮັດງານທຳ ແລະ ເສດຖະກິດເຕີບໂຕຊ້າກວ່າທີ່ຄວນຈະເປັນ. ໂດຍການຄ້ຳປະກັນສ່ວນໃດສ່ວນໜຶ່ງຂອງເງິນກູ້, ບຂສ ຈະເຂົ້າມາປ່ຽນແປງສົມຜົນດັ່ງກ່າວ. ໝາຍຄວາມວ່າ ທະນາຄານຈະແບ່ງປັນຄວາມສ່ຽງ ແທນທີ່ຈະແບກຫາບຄວາມສ່ຽງໄວ້ພຽງຜູ້ດຽວ. ດ້ວຍວິທີນີ້, ທະນາຄານຈະສາມາດປ່ອຍສິນເຊື່ອໃຫ້ແກ່ທຸລະກິດໄດ້ຢ່າງໝັ້ນໃຈ, ໂດຍອີງໃສ່ທ່າແຮງຂອງບໍລິສັດ ຫຼາຍກວ່າການເບິ່ງພຽງແຕ່ຊັບສິນທີ່ມີ. ທ່ານ ມະໄລທອງ ກົມມະສິດ ເຊື່ອໝັ້ນຢ່າງຍິ່ງວ່າ ການດຳເນີນງານຂອງ ບຂສ ຈະເປັນກົນໄກສຳຄັນໃນການຊຸກຍູ້ໃຫ້ບັນດາຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຂະຫຍາຍຕົວ ແລະ ສ້າງວຽກເຮັດງານທຳໃຫ້ແກ່ສັງຄົມ, ເພີ່ມສະພາບຄ່ອງພາຍໃນລະບົບເສດຖະກິດ ແລະ ສ້າງຄວາມເຂັ້ມແຂງໃຫ້ແກ່ການຜະລິດພາຍໃນ ເພື່ອຫຼຸດຜ່ອນການນຳເຂົ້າ ແລະ ສົ່ງເສີມການສົ່ງອອກ. ແນວຄວາມຄິດໃນການສ້າງຕັ້ງ ບຂສ ແມ່ນເປັນສ່ວນໜຶ່ງໃນການຜັນຂະຫຍາຍວາລະແຫ່ງຊາດ ເພື່ອແກ້ໄຂຂໍ້ຫຍຸ້ງຍາກທາງດ້ານເສດຖະກິດການເງິນ 2021 ຫາ 2023. ລັດຖະບານໄດ້ອະນຸມັດໃຫ້ສ້າງຕັ້ງໃນເດືອນກໍລະກົດ 2024. ບໍລິສັດດັ່ງກ່າວໄດ້ຈົດທະບຽນຢ່າງເປັນທາງການໃນເດືອນທັນວາ 2024 ແລະ ໃນທີ່ສຸດກໍພ້ອມແລ້ວສຳລັບການເປີດໂຕຢ່າງເປັນທາງການ. ພາຍຫຼັງທີ່ໄດ້ຮັບໃບອະນຸຍາດດຳເນີນທຸລະກິດຈາກທະນາຄານແຫ່ງ ສປປ ລາວ ໃນເດືອນມີນາ 2026. ໃນພິທີເປີດໂຕຍັງໄດ້ມີການລົງນາມເປັນຄູ່ຮ່ວມມືກັບຫົກທະນາຄານທຸລະກິດ ເພື່ອເອື້ອອຳນວຍໃຫ້ແກ່ການໄຫຼວຽນຂອງເງິນທຶນໄປສູ່ພາກທຸລະກິດ, ທັງເປັນຈຸດເລີ່ມຕົ້ນຂອງການນຳໃຊ້ກົນໄກການຄ້ຳປະກັນສິນເຊື່ອຢ່າງເປັນຮູບປະທຳ, ປະກອບມີ ທະນາຄານສົ່ງເສີມກະສິກຳ ວົງເງິນຄ້ຳປະກັນ 200 ຕື້ກີບ, ທະນາຄານການຄ້າຕ່າງປະເທດລາວມະຫາຊົນ ວົງເງິນຄ້ຳປະກັນ 50 ຕື້ກີບ, ທະນາຄານມາຣູຮານ ວົງເງິນຄ້ຳປະກັນ 30 ຕື້ກີບ, ທະນາຄານ BIC ວົງເງິນຄ້ຳປະກັນ 30 ຕື້ກີບ, ທະນາຄານ RSB ລາວ ວົງເງິນຄ້ຳປະກັນ 30 ຕື້ກີບ, ທະນາຄານແຄນາເດຍ ວົງເງິນຄ້ຳປະກັນ 30 ຕື້ກີບ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.